ເພງພິເສດ ຂໍເຊີນພັນລະຍາອາຈານເນາະ ມີເພງບໍ່? ໂອເຄເນາະ ຂໍເຊີນເນາະ ຂໍເຊີນພີ່ນ້ອງຕົບມືໃຫ້ເພິ່ນແດ່ ເພິ່ນມາແຕ່ລະເທື່ອນີ້ ເພິ່ນເອົາເພງມາໃຫ້ຮ້ອງໃຫ້ເຮົາຟັງພ້ອມເດ້ພີ່ນ້ອງ. ເພງອາຍຸສັງຂານເຮົາກະແກ່ໄປລະ ສຽງມັນກໍບໍ່ໃຫ້ເນາະ ແມ່ນບໍ່? ຈັ່ງໃດກໍຂໍອະໄພ. ເພງນີ້ຂ້ານ້ອຍເອົາອອກມາຈາກພະທຳ 1 ໂຍຮັນ ບົດທີ 4 ອ່ານໄປມື້ກີ້ເນາະ ຂໍ້ 7 ຫາຂໍ້ 8 ສັ້ນໆໜຶ່ງດອກ ຫາກໍຂຽນມື້ກີ້ນີ້ນະ. ຈັ່ງໃດກໍຂໍຖວາຍກຽດພະເຈົ້າເນາະ. ຮັກຊຶ່ງກັນແລະກັນ ຮັກນັ້ນມາຈາກພະເຈົ້າ ມອງຜູ້ທີ່ມີຮັກ ກໍປະຈັກໃນອົງພະທຳ ຜູ້ທີ່ບໍ່ເຂົ້າໃຈໃນຮັກກໍບໍ່ຮູ້ຈັກ ພະເຈົ້າເປັນຄວາມຮັກ ພະເຈົ້າເປັນຄວາມຮັກ. ເທົ່ານັ້ນແຫຼະເນາະ. ເພິ່ນເປັນໂປຣເຟສຊັນນອລເນາະ ແຕ່ງເພງວຶດດຽວເຂົ້າມາຮ້ອງໂລດ. ເຊີນອາຈານວີ ໃຫ້ພີ່ນ້ອງສະຫງົບຈິດສະຫງົບໃຈ ຕ້ອນຮັບພະຄຳຈາກອາຈານ. ຂໍເຊີນອາຈານເນາະ ພີ່ນ້ອງຕົບມືໃຫ້ເພິ່ນແດ່. ຂອບພະຄຸນຂອງພະເຢຊູຄຣິດເຈົ້າຊົງສະຖິດນຳພີ່ນ້ອງທຸກຄົນເນາະ. ຂ້ານ້ອຍບໍ່ຮູ້ຈັກວ່າ ເວລາເຮົາຂຶ້ນທຳມາດຫັ້ນ ເຮົາຊິເອົາຄວາມຄິດຂອງເຮົາ ຫຼືວ່າປະສົມປະສານກັບພະເຈົ້າ ໃນທຳມະຂອງພະເຈົ້າ. ແຕ່ແທ້ທີ່ຈິງ ຖ້າເຮົາຈິງໃຈຢູ່ໃນທຳມະຂອງພະເຈົ້າ, ພະເຈົ້າຈະນຳທຳມະຂອງພະເຈົ້າຫັ້ນເປີດຄຳຕອບຂອງຊີວິດຂອງພວກເຮົາແຕ່ລະຄົນ. ເພາະຂ້ານ້ອຍເຊື່ອແນວນັ້ນ. ຂ້ານ້ອຍເປັນພຽງເປັນຄຳພະຍານຂອງຄວາມຈິງຂອງພະເຈົ້າທີ່ນຳມາ. ຫວ່າງທິດແລ້ວ ພວກຂ້ານ້ອຍໄດ້ເຊີນອາຈານຄຳພູວຽງມາ, ແຕ່ຄັນວ່າແມ່ນເຊີນເນາະ ເພິ່ນມາ ເພິ່ນຄິດຮອດພວກເຮົາລະ ເພິ່ນກໍຢາກມາ, ເພິ່ນຢາກແບ່ງປັນທຳມະຂອງພະເຈົ້າ ໃນປະສົບປະການຂອງຊີວິດເປັນຄຣິສຕຽນ ໃຫ້ຄົນ ພີ່ນ້ອງທີ່ມີຄວາມເຊື່ອດຽວກັນນັ້ນ ໄດ້ມີປະສົບປະການ. ເພິ່ນຢູ່ລາວ ແມ່ນ ແລ້ວກະເພິ່ນມານີ້ກະມາປິ່ນປົວໂຕ, ເພິ່ນເປັນພະຍາດມະເຮັງຢູ່ໃນປອດ. ເພາະສະນັ້ນເພິ່ນຈະຫຼຸດນ້ຳໜັກຢ່າງໄວ. ໃນຊ່ວງເວລາເປັນທິດສອງທິດທີ່ຜ່ານມາ ໄດ້ຍິນວ່າເພິ່ນໄດ້ກິນຢາ ອາການເພິ່ນດີກວ່າເກົ່າ. ເພິ່ນມີຄວາມເຊື່ອເຂັ້ມແຂງ ແລະ ເພິ່ນເກີດຜົນໃຫ້ກັບພະເຈົ້າຫຼາຍຢູ່ໃນປະເທດລາວ. ເພາະສະນັ້ນ ສິ່ງໜຶ່ງທີ່ເພິ່ນເທດສະໜາ ເປັນປະສົບປະການທີ່ດີກັບພວກເຮົາ, ເຮົາກໍມີປະສົບປະການເຊັ່ນດຽວກັນ, ພະເຈົ້າໃຫ້ປະສົບປະການຄ້າຍໆຄືກັນ. ແຕ່ສິ່ງໜຶ່ງທີ່ຂ້ານ້ອຍຢາກເວົ້າຢູ່ໃນນີ້ຄືວ່າ ຄວາມເຊື່ອທີ່ເຮັດໃຫ້ພະເຈົ້າພໍພະໄທ ແມ່ນສິ່ງທີ່ສຳຄັນໃນຊີວິດຂອງພວກເຮົາ. ເພື່ອເຮົາຈະຮູ້ຈັກສິ່ງເຫຼົ່ານີ້ໄດ້ຫັ້ນ ເພາະວ່າຊີວິດຂອງມະນຸດເກີດມາບໍ່ອອດໆແອດໆ ນະ ເປັນຫວັດຊື່ໆ ກໍຍັງບໍ່ດີແລ້ວ ກໍບໍ່ສະບາຍໃຈແລ້ວເນາະ. ແຕ່ຄຳວ່າທຸກໃຈນີ້ມັນຊິຈັກຂະໜາດໃດ ຂ້ານ້ອຍບໍ່ເຂົ້າໃຈ. ແຕ່ຂ້ານ້ອຍຮູ້ຈັກວ່າພະຄຳພີບອກວ່າ ໂດຍຄວາມທຸກໃຈຢ່າງຊອບທຳຫັ້ນ ພະເຈົ້າຍ່ອມເຮັດໃຫ້ກັບໃຈໃໝ່ ຊຶ່ງນຳໄປສູ່ຄວາມພົ້ນ ໂດຍບໍ່ຄວນກິນແໜງ, ແຕ່ຄວາມທຸກໃຈຕາມຢ່າງໂລກນັ້ນຍ່ອມນຳໄປເຖິງຄວາມຕາຍ. ທຳມະພະເຈົ້າຢູ່ໃນ 2 ໂກລິນໂທ ບົດທີ 7 ຂໍ້ 10. 2 ໂກລິນໂທ ບົດທີ 7 ຂໍ້ 10 ເປັນຫົວຂໍ້ທີ່ຂ້ານ້ອຍນຳມາ. ຖ້າເຮົາພິຈາລະນາຢູ່ໃນຂໍ້ນີ້ ເຮົາຈະເຫັນຢ່າງຈະແຈ້ງ. ຖ້າເຮົາເບິ່ງຕໍ່ ຖ້າພໍ່ແມ່ພີ່ນ້ອງເປີດໄປຕໍ່ ກໍຢາກໃຫ້ຜູ້ໜຶ່ງອ່ານ ຢາກໃຫ້ຜູ້ໜຶ່ງອ່ານ ແຕ່ວັນຂ້ານ້ອຍອ່ານຂໍ້ 7 ແລ້ວແມ່ນບໍ່ລະ? ໃຫ້ພີ່ນ້ອງອ່ານ 7 ໄປຮອດ ຂໍ້ທີ 10 ຂໍ້ທີ 10 ໄປ ບົດທີ 7 ຂໍ້ 10 ໄປຮອດທີ 11 ໃຫ້ພີ່ນ້ອງອ່ານຂໍ້ທີ 2 ເປັນຄຳຕອບ. ອ່ານຄືນກໍໄດ້ຂ້ານ້ອຍ ໃຫ້ອ່ານຄືນ. ບໍ່ ບົດ 2 ໂກລິນໂທ ບົດທີ 7 ຂໍ້ 10 ຫາ 11 ໃຫ້ອ່ານຄືນອີກເທື່ອໜຶ່ງ ເພາະເປັນຄຳທີ່ເຂົ້າໃຈຍາກ ແລະ ໂດຍ ອ່ານ ຂ້ອຍວ່າຄວາມທຸກໃຈຕາມຢ່າງຊອບພະໄທພະເຈົ້ານັ້ນ ຍ່ອມເຮັດໃຫ້ກັບໃຈເສຍໃໝ່ ຊຶ່ງນຳໄປສູ່ຄວາມພົ້ນໂດຍບໍ່ຄວນກິນແໜງ, ແຕ່ຄວາມທຸກໃຈຕາມຢ່າງໂລກນັ້ນ ຍ່ອມນຳໄປເຖິງຄວາມຕາຍ. ຈົ່ງພິຈາລະນາມາເບິ່ງວ່າ ການທີ່ເຈົ້າທັງຫຼາຍໄດ້ທຸກໃຈຕາມຢ່າງຊອບພະໄທພະເຈົ້ານັ້ນ ໄດ້ເຮັດໃຫ້ພວກເຈົ້າເກີດມີຄວາມຂະຫຍັນຂັນແຂງຫຼາຍເທົ່າໃດ, ເອົາໃຈໃສ່ທີ່ຈະແກ້ຕົວຫຼາຍເທົ່າໃດ, ຄວາມເຄືອງໃຈ, ຄວາມຕື່ນຕົວ, ຄວາມອາໄລ, ຄວາມຮ້ອນຮົນ ແລະ ການລົງໂທດຕອບແທນຫຼາຍເທົ່າໃດ. ໃນທຸກສິ່ງເຫຼົ່ານີ້ ເຈົ້າທັງຫຼາຍໄດ້ສະແດງຕົວວ່າເປັນຄົນບໍ່ມີຜິດໃນການນັ້ນແລ້ວ. ອາແມນ. ຂອບໃຈຫຼາຍໆ ກັບອາຈານ. ເຖິງແມ່ນຈະມີຄຳຖາມ ແລະ ຄຳຕອບໃນທຳມະພະເຈົ້າ, ເຮົາກໍບໍ່ສາມາດທີ່ຈະໄດ້ຄຳຕອບຢ່າງຊັດເຈນ ແລະ ເຮົາສາມາດປະຕິບັດໄດ້ຢ່າງຄົບບໍລິບູນໃນຊີວິດຂອງພວກເຮົາ, ໃນການທຸກໃຈຂອງພວກເຮົາ. ແຕ່ສ່ວນໜຶ່ງທີ່ເຮົາເຫັນຢູ່ໃນທຳມະຂອງພະເຈົ້າມີຫຼວງຫຼາຍ. ເຮັດຈັ່ງໃດເຮົາຈະເຂົ້າໃຈເລື່ອງນ້ຳພະໄທຂອງພະເຈົ້າໄດ້? ເຮົາຕ້ອງເຂົ້າສ່ວນຢູ່ໃນອົງພະເຢຊູຄຣິດສາກ່ອນ ເມື່ອເຮົາກັບໃຈໃໝ່. ເຂົ້າສ່ວນໃນອົງພະເຢຊູຄຣິດ, ເຮົາຈະເຂົ້າສ່ວນໃນອົງພະເຢຊູຄຣິດຈັ່ງໃດ? ເຂົ້າສ່ວນໃນຄວາມຕາຍຂອງພະອົງ. ຂ້ານ້ອຍບໍ່ຮູ້ຈັກວ່າເຂົ້າສ່ວນໃນຄວາມຕາຍ ທຳມະພະເຈົ້າບອກວ່າໃດ, ແຕ່ເຖິງວ່າເຮົາຈະຍາກທີ່ຈະເຂົ້າໃຈ, ແຕ່ເຮົາເຫັນຄຳພະຍານຕ່າງໆ ທີ່ພີ່ນ້ອງຄຣິສຕຽນເປັນຈຳນວນໃນປະຫວັດສາດເປັນຈຳນວນເທົ່າໃດລ້ານຄົນ ໄດ້ຍອມຕາຍໃນຄວາມເຊື່ອເຫຼົ່ານີ້. ແຕ່ພວກເຮົາບໍ່ເຖິງຂັ້ນນັ້ນເນາະ, ແຕ່ເຮົາເຫັນຄຣິສຕຽນໃນປະຫວັດສາດໄດ້ຕາຍ ໄດ້ຍອມເສຍສະຫຼະ. ແມ້ກະອັກຄະສາວົກເຮົາກໍເຫັນເນາະ ທີ່ເພິ່ນໄດ້ເສຍຊີວິດຂອງເພິ່ນ. ມີແຕ່ຜູ້ດຽວເທົ່ານັ້ນທີ່ຕາຍເຖົ້າແກ່. ນອກນັ້ນແປວ່າຕາຍ ບ້ານເຮົາເອີ້ນວ່າຕາຍໂຫງແນ່ເນາະ ບ້ານເຮົາເນາະ. ຖືກເຂົາປະຫານເດ້. ເພາະສະນັ້ນ ແຕ່ບໍ່ພຽງເທົ່ານັ້ນ, ແຕ່ປະຫວັດສາດຕ້ອງໄລ່ມາຫັ້ນ ຫຼາຍລ້ານເດ້ພີ່ນ້ອງ, ຫຼາຍລ້ານຄົນໄດ້ຕາຍຍ້ອນຄວາມເຊື່ອເຫຼົ່ານີ້. ຂ້ານ້ອຍບໍ່ຮູ້ຈັກວ່າຜູ້ທີ່ຍັງຫັ້ນເຂົາຊິທຸກໃຈຂະໜາດໃດ ຫຼືວ່າຈັ່ງໃດ, ແຕ່ຍັງເຫັນຄວາມເຊື່ອເຫຼົ່ານີ້ຈົນຮອດປັດຈຸບັນ ທີ່ເຮົາໄດ້ຕ້ອນຮັບເອົາພະເຢຊູຄຣິດ, ເຮົາໄດ້ໄວ້ວາງໃຈໃນພະເຈົ້າ. ຈັ່ງໃດເຮົາຈະດຳເນີນໃຫ້ເຮົາຖືກຕ້ອງຕາມພະປະສົງຂອງພະເຈົ້າ? ເພາະສະນັ້ນ ຄຳວ່າສ່ວນຮ່ວມ ບາງທີອາດຈະຖືກຮ່ວມໃນສ່ວນເຫຼົ່ານັ້ນຫັ້ນ, ບາງທີຄຳເວົ້າຂອງພາສາລາວເຮົາອາດຈະເຂົ້າໃຈຍາກ, ແຕ່ແທ້ຈິງເຮົາເປັນສ່ວນໜຶ່ງຂອງພະເຢຊູຄຣິດໃນຊີວິດຂອງພວກເຮົາ. ຢູ່ໃນນີ້ເພິ່ນວ່າ ໃນພາສາເດີມພະຄຳພີກ່າວວ່າ ສ່ວນລວມກົງກັບຄຳວ່າສາມັກຄີທຳ. ຄົນທີ່ມີສາມັກຄີທຳໃນພະເຢຊູຄຣິດ ທີ່ເຂົ້າສ່ວນນຳພະອົງໂດຍຄວາມເຊື່ອ ເທົ່າກັບເຂົາມີສ່ວນຢູ່ໃນພະອົງ. ຄຳແປຈາກນັ້ນ ຄຳວ່າສາມັກຄີທຳຢູ່ໃນນີ້ວ່າ ເຮົາສຶກສາປະຫວັດສາດຂອງພະເຢຊູຄຣິດຫຼາຍສ່ຳໃດ ທີ່ໄດ້ຂຽນໄວ້ຢູ່ໃນພະຄຳພີ? ເຮົາໄດ້ຮຽນຮູ້ຈະແຈ້ງຢ່າງໃດທີ່ເຮົາອັນນັ້ນ? ເພາະສະນັ້ນ ເຮົາຈະອ່ານ ແລະ ເຮົາຈະຈື່ໝົດທັງໝົດຫັ້ນບໍ່ໄດ້ ຈົນພະເຈົ້າຫັ້ນເປີດຈິດໃຈພວກເຮົາແຕ່ລະຄົນ. ພາະສະນັ້ນໃນທຳມະພະເຈົ້າມີຫຼາຍຕອນ ໃນ 1 ໂກລິນໂທ ບົດທີ 1 ຂໍ້ 9 ວ່າພະເຈົ້ານັ້ນຊົງທ່ຽງທຳ, ພະອົງໄດ້ຊົງເອີ້ນພວກເຈົ້າໃຫ້ເຂົ້າສຳພັນສະໜິດກັບພະບຸດຂອງພະອົງ ຄືພະເຢຊູຄຣິດຜູ້ຊົງເປັນພະເຈົ້າຂອງເຮົາທັງຫຼາຍ. ເພາະວ່າເຮົາຈະເຂົ້າໃຈເລື່ອງເຫຼົ່ານີ້ໄດ້ຫັ້ນ ແມ່ນພະເຈົ້າຈະບອກເຮົາບອກວ່າ ເຈົ້າເຊື່ອບໍ່ວ່າພະເຢຊູຄຣິດມາຕາຍເທິງໄມ້ກາງເຂນ ໄຖ່ແທນຄວາມຜິດບາບຂອງພວກເຈົ້າ? ເພາະວ່າມະນຸດຫັ້ນ ທຸກຄົນຫັ້ນຕົກຢູ່ໃຕ້ອຳນາດຂອງຄວາມຜິດບາບທີ່ພະເຈົ້າເວົ້າຫັ້ນ. ເຮົາເຊື່ອຈັ່ງຊັ້ນບໍ່? ຄຳຖາມ, ເຮົາເຊື່ອຈັ່ງຊັ້ນບໍ່? ເຮົາຖາມຕົວເຮົາເອງ. ເຮົາເຊື່ອບໍ່ວ່າພະເຈົ້າບອກວ່າເຮົາເປັນຄົນຜິດບາບ? ເຮົາເຊື່ອບໍ່ວ່າພະເຈົ້ານັ້ນມາຕາຍໄຖ່ແທນຂອງພວກເຮົາ? ເຊື່ອບໍ່? ພວກທ່ານໄດ້ພົນ. ເຮົາເຂົ້າໃຈຈັ່ງຊັ້ນບໍ່? ເຮົາເຊື່ອຈັ່ງຊັ້ນ ແຕ່ວ່າຄວາມເຊື່ອນີ້ບໍ່ແມ່ນພຽງແຕ່ວ່າພະທຳພະເຈົ້າໄດ້ຂຽນໄວ້ຊື່ໆ, ແຕ່ວ່າເພິ່ນຢາກໃຫ້ເຮົາຕັດສິນໃຈຍອມຮັບວ່າເຮົານີ້ຜິດອີ່ຫຼີ, ຈົ່ງຕ້ອງເຊື່ອອີ່ຫຼີວ່າພະເຈົ້າມາຊ່ອຍເຈົ້າອີ່ຫຼີ. ເພິ່ນບອກຕໍ່ໄປ ບົດທີ 10 ຂໍ້ 16 ວ່າ ຈອກແຫ່ງພະພອນ ຊຶ່ງເຮົາຂໍພະພອນນັ້ນ ເປັນສິ່ງທີ່ໃຫ້ພວກເຮົາມີສ່ວນຮ່ວມໃນພະໂລຫິດຂອງພະຄຣິດ ບໍ່ແມ່ນນັ້ນ ແມ່ນຫຼື? ເຂົ້າຈີ່ທີ່ຫັກນັ້ນເປັນສິ່ງທີ່ເຮັດໃຫ້ເຮົາມີສ່ວນຢູ່ໃນພະກາຍຂອງພະຄຣິດ ບໍ່ແມ່ນຫຼື? ຖ້າຕໍ່ໄປຢູ່ໃນໂຢຮັນບົດທີ 1 ໂຢຮັນບົດທີ 1 ຂໍ້ທີ 13 ຊຶ່ງເຮົາໄດ້ເຫັນ ແລະ ໄດ້ຍິນ, ເຮົາໄດ້ປະກາດແກ່ທ່ານທັງຫຼາຍເໝືອນກັນ. ເມື່ອທ່ານທັງຫຼາຍໄດ້ເຂົ້າຮ່ວມສາມັກຄີທຳກັບພວກເຮົາ, ພວກເຮົາກໍຮ່ວມສາມັກຄີທຳກັບພະບິດາ ກັບພະບຸດຂອງພະອົງເໝືອນກັນ. ເພາະສະນັ້ນ ສິ່ງທີ່ພະເຈົ້າເຮັດ ຢາກໃຫ້ເຮົາຫັ້ນມີສ່ວນທຸກຢ່າງຢູ່ໃນພະເຈົ້າ ເພື່ອເຮົາຫັ້ນຈະໄດ້ເຊື່ອວ່າສິ່ງທີ່ພະເຈົ້າໄດ້ເຮັດຜ່ານພະເຢຊູຄຣິດນັ້ນ ບາບກຳທີ່ເຮົາໄດ້ກະທຳນັ້ນ ຈະໄດ້ຊົງຊຳລະລ້າງໂດຍພະໂລຫິດຂອງພະອົງ. ນີ້ເປັນສິ່ງທີ່ສຳຄັນທີ່ພວກເຮົາຕ້ອງເຊື່ອ ແລະ ຕ້ອງໄວ້ວາງໃຈອີ່ຫຼີ. ຖ້າບໍ່ ເພິ່ນບອກວ່າ ຄວາມພົ້ນນັ້ນບໍ່ແມ່ນສິ່ງທີ່ມະນຸດຈະເຮັດເອົາເອງໄດ້. ຄວາມພົ້ນນັ້ນເປັນສິ່ງທີ່ພະເຈົ້າຊົງເມດຕາປະທານໃຫ້ພວກເຮົາຊື່ໆລ້າໆ ໂດຍການຕາຍເທິງໄມ້ກາງເຂນ ຫຼັ່ງໂລຫິດຂອງພະອົງເຈົ້າ. ເພາະສິ່ງເຫຼົ່ານີ້ເວົ້າໄປເວົ້າມາເພື່ອຫຍັງ? ເພື່ອໃຫ້ເຮົາຫັ້ນໄດ້ຈື່ວ່າສິ່ງເຫຼົ່ານີ້ເປັນຈິງເມື່ອ 2000 ປີກ່ອນຫັ້ນນະ ທີ່ພະເຈົ້າມາ. ໂຕນີ້ໂຕທີ່ສຳຄັນ. ເຮົາເຊື່ອເຖິງຂະໜາດນັ້ນບໍ່? ເປັນຫຍັງຂ້ານ້ອຍຈຶ່ງເນັ້ນເລື່ອງນີ້? ເພາະວ່າມັນເປັນສິ່ງທີ່ສຳຄັນທີ່ສຸດ ທີ່ຈະນຳເຮົາອອກຈາກຄວາມທຸກທໍລະມານຈິດໃຈ ແລະ ກາຍຂອງພວກເຮົາໃນປັດຈຸບັນນີ້ ຊຶ່ງເຮົາໄດ້ພົບກັບຄວາມຕາຍ ແຕ່ມະນຸດທຸກຄົນຈະຕ້ອງພົບ ບໍ່ວ່າເຮົາ ບໍ່ວ່າທ່ານ. ເຈົ້າບໍ່ສຳບາຍ, ເຈົ້າຍັງບໍ່ສຳບາຍອີກຕໍ່ໄປ. ເຈົ້າຈະມີພະຍາດດີພະຍາດນີ້, ມີພະຍາດໃໝ່ເກີດຂຶ້ນ. ເປັນຫຍັງ? ຍ້ອນບາບຕົວດຽວ. ແຕ່ເມື່ອຕົ້ນຂອງພະຄຳພີເດີມໄດ້ບອກເນາະ, ຕົ້ນເດີມພວກເຮົາໄດ້ເຮັດຜິດ. ໂຕນີ້ໄດ້ລາມຂະຫຍາຍເປັນພະຍາດທີ່ຕິດຕໍ່ກັນໄປຮອດປັດຈຸບັນນີ້. ຄວາມບາບນຳໄປສູ່ຄວາມຕາຍ. ຄັນຖ້າວ່າພະຄຣິດບໍ່ມາ, ພວກເຮົາຈະໄດ້ຈຶ່ງມີຄວາມຫວັງໃໝ່ຢູ່ໃນສິ່ງເຫຼົ່ານີ້ໄດ້? ຈະໄດ້ເຮົາຈຶ່ງເຊື່ອໄດ້? ເພາະສະນັ້ນ ສິ່ງທີ່ເຂົ້າສ່ວນຢູ່ໃນພະເຢຊູຄຣິດ ເພື່ອໃຫ້ເຮົາຮຽນຮູ້ ແລະ ເຂົ້າໃຈ ບໍ່ພຽງແຕ່ສະຕິປັນຍາຂອງເຮົາຊື່ໆ ແຕ່ດ້ວຍສະຕິປັນຍາທີ່ມາຈາກພະເຈົ້າ, ພະອົງຜູ້ຊົງສະຖິດຢູ່ໃນເຮົາຫັ້ນ ຈະບອກພວກເຮົາເຖິງແຕ່ລະວັກແຕ່ລະຕອນທີ່ເຮົາກຳລັງດຳເນີນຊີວິດຢູ່ໃນໂລກແຫ່ງນີ້ຢູ່ ໂດຍມີຄວາມຫວັງໃຈ, ມີຄວາມໝັ້ນໃຈຂອງບັ້ນປາຍຂອງຊີວິດຂອງພວກເຮົາ. ເພາະສະນັ້ນ ການເຂົ້າສ່ວນຢູ່ໃນພະເຢຊູຄຣິດເປັນສິ່ງທີ່ສຳຄັນທີ່ເນັ້ນໜັກເຖິງການປະຕິບັດໃນຊີວິດຕໍ່ໆໄປທີ່ພວກເຮົາກຳລັງປະເຊີນຢູ່. ຂ້ານ້ອຍບໍ່ຮູ້ຈັກວ່າເວລາເຮົາ ສູນເສຍ ຄືຂ້ານ້ອຍເສຍພໍ່ຂ້ານ້ອຍຄືກັນເນາະ. ເປັນສິ່ງທີ່ຍາກເວລາເຮົາເວົ້າເຖິງເລື່ອງນີ້ ເພາະເພິ່ນເປັນຜູ້ທີ່ເຮົາຮັກ ແລະ ເຄົາລົບນັບຖື ພໍ່ເນາະ ເພິ່ນກໍເປັນມະເຮັງ ມະເຮັງຕັບ ເພິ່ນກໍເສຍຊີວິດ ມາອາເມລິກາໄດ້ປະມານເດືອນໜຶ່ງ ເພິ່ນກໍເສຍຊີວິດໄປ. ຢູ່ນຳພວກເຮົາ ມາຮອດແຜ່ນດິນທີ່ອຸດົມສົມບູນເນາະ ໄດ້ເດືອນດຽວນະ. ຂ້ານ້ອຍບໍ່ຮູ້ຈັກວ່າຄວາມທຸກໃຈຂະໜາດໃດ. ບາງເທື່ອນີ້ເຮົາເພີນ ຂັບລົດນັ້ນນະ ເພີນ ໄຟແດງບໍ່ເຫັນເລີຍ ເຖິງຂະໜາດນັ້ນ. ແຕ່ຍັງມີຫຼາຍຢ່າງ ຕອນນັ້ນຂ້ານ້ອຍຍັງທັນໄດ້ເຊື່ອຢູ່ໃນພະຄຣິດ. ແຕ່ວ່າສ່ວນທີ່ຂ້ານ້ອຍນຳມານີ້ ເພື່ອໃຫ້ເລົ້າໂລມພີ່ນ້ອງ ການທີ່ສາມັກຄີທຳກັບພະຄຣິດ ມີສ່ວນຢູ່ໃນອົງພະເຢຊູຄຣິດ ເປັນສິ່ງທີ່ສຳຄັນຫຼາຍຂ້ານ້ອຍ. ເຮົາຖືເບົານະ ຫຼືວ່າເຮົາລະເຫຼີງໃນທຳມະພະເຈົ້າ ແຕ່ລະວັກແຕ່ລະຕອນ. ຄືຂ້ານ້ອຍເວົ້າມື້ເຊົ້ານີ້ ໂອ້ ທຳມະພະເຈົ້າໜາຄືຈັ່ງຊີ້ນະ ຈັ່ງໃດເຮົາຊິຈື່ໝົດໄດ້? ເຮົາຊິຈື່ບໍ່ໝົດ. ແຕ່ພະເຈົ້າຜູ້ຊົງສະຖິດຢູ່ໃນເຮົາ ເມື່ອເຮົາຖິ້ມໃຈເກົ່າໃຈໃໝ່ ຍອມຮັບວ່າເຮົາເປັນຄົນຜິດຄົນບາບ ພະເຈົ້າຍັງຊົງຢູ່ໃນເຮົາຫັ້ນ ຊົງເລົ້າໂລມໜູນໃຈພວກເຮົາ. ທ່ານເຊື່ອນີ້ບໍ່? ທ່ານເຫັນບໍ່? ທ່ານໄດ້ມີປະສົບການນຳເພິ່ນບໍ່? ນີ້ແຫຼະຕົວສຳຄັນ. ເຮົາມີປະສົບການນຳເພິ່ນ ແຕ່ວ່າເມື່ອເຮົາອຸກໃຈຫຼາຍໆຫັ້ນນະ ຄົນຊິເປັນຈັ່ງໃດ? ຊັອກໄດ໋ ຂ້ານ້ອຍໄດ໋. ບາງຄົນກໍເປັນລົມ ມີແຕ່ວ່າ ເຮົາເຫັນແຕ່ວ່າ ເຮົາໄດ້ພົບແຕ່ວ່າ ໂອ້ ອັນນັ້ນແຮງໜັກກວ່າເກົ່າອີກ ພະນັ້ນ ແມ່ນແຕ່ວ່າ ແຕ່ພະເຈົ້າຢູ່ໃນເຮົານີ້ເລົ້າໂລມໜູນໃຈ. ເພິ່ນວ່າເຮົາໄດ້ສາມັກຄີທຳກັບພະອົງ ພະອົງກໍຊົງເປີດຄຳຕອບ. ຄຳຕອບວ່າຈັ່ງໃດ? ທຳມະພະເຈົ້າບອກວ່າ ເອີ ເຈົ້າພົບກັບສິ່ງເຫຼົ່ານີ້ບໍ່? ມີຄົນນັ້ນທຸກກວ່າເຈົ້າອີກ. ແມ່ນແຕ່ວ່າ ເລົ້າໂລມເຮົາບໍ່? ເລົ້າໂລມໃຈເຮົາບໍ່? ມີຄົນຂີ້ຮ້າຍກວ່າເຮົາຫັ້ນອີກ ຍັງພົບອັນນັ້ນຢູ່. ພີ່ນ້ອງເຫັນແຕ່ວ່າສົງຄາມ ເຮົາເປັນອົບພະຍົບແຕ່ວ່າ ຍິນແຕ່ວ່າດຽວນີ້ ປັດຈຸບັນນີ້ ກຳລັງອົບພະຍົບຢ່າງໃຫຍ່ເລີຍ ບໍ່ມີແຜ່ນດິນຢູ່ເລີຍ. ເຮົາຍັງບໍ່ທັນໄດ້ເດີນທາງຄືເຂົາ ເຂົາເປັນຮ້ອຍໄມໄດ້ເຂົາເຈົ້າຍ່າງ. ພີ່ນ້ອງຮູ້ຈັກແຕ່ວ່າ ເຫັນບໍ່? ມັນຂ່າວທີ່ເຮົາໄດ້ຍິນປັດຈຸບັນນີ້. ເພາະສະນັ້ນ ຕໍ່ໄປ ເພາະມັນມີເຈັດຂໍ້ ຂ້ານ້ອຍຊິພະຍາຍາມຊິຕໍ່ໃຫ້ມັນເຈັດຂໍ້ໃຫ້ມັນໝົດ. ອັນນີ້ຂໍ້ທີສອງ ບັດນີ້ ການທີ່ເຂົ້າສ່ວນຢູ່ໃນພະເຢຊູບໍ່ໄດ້ໝາຍຄວາມວ່າພວກເຮົາໄດ້ຮັບສິ່ງນັ້ນເທົ່ານັ້ນ, ແຕ່ຕ້ອງຮ່ວມທຸກກັບພະອົງດ້ວຍ. ພະເຢຊູໄດ້ຮັບການຂົ່ມເຫງຫຍັງຕ່າງຢ່າງຕ່າງໆຫັ້ນນະ. ຜູ້ທີ່ມີສ່ວນຢູ່ໃນພະອົງຈະໄດ້ຮັບການຂົມຂື່ນເຊັ່ນດຽວກັນ. ອັນນີ້ພະເຈົ້າມາໄດ໋ນີ້ ພະເຈົ້າມາກໍຍັງໄດ້ພົບສິ່ງເຫຼົ່ານັ້ນເໝືອນກັນກັບເຮົາ ບໍ່ແຕກຕ່າງກັນກັບເຮົາ. ພີ່ນ້ອງຕ້ອງເຂົ້າໃຈບອກວ່າພະເຢຊູຄຣິດມາຢູ່ໃນໂລກນີ້ໄດ້ແຕ່ 33 ປີປາຍເທົ່ານັ້ນ. ເພາະວ່າພວກທີ່ເຂົາເລົ່າລວມ ລວບລວມປະຫວັດສາດ ກໍບໍ່ສາມາດທີ່ວ່າເນັ້ນໜັກເຖິງຈັກມື້ໄດ້ ລາຍລະອຽດ. 33 ປີໃນອົງພະເຢຊູຄຣິດມາແຜ່ນດິນ ພະເຈົ້າໄດ້ມາໃນແຜ່ນດິນໂລກແຫ່ງນີ້ ມາບໍ່ແມ່ນມາຊື່ໆ ແລະ ຈຸດປະສົງຂອງພະອົງມາເພື່ອຕາຍໄຖ່ແທນຄວາມຜິດບາບຂອງເຮົາ. ພວກເຮົາຕ້ອງເຊື່ອແນວນັ້ນ ພວກເຮົາຈຶ່ງຈະພົ້ນ. ອາເມນ. ພີ່ນ້ອງເຊື່ອຂະໜາດນັ້ນບໍ່? ເປັນຢາພິເສດເດີພີ່ນ້ອງເດີ. ເພາະວ່າຢາພິເສດນີ້ກໍຄືພະວິນຍານຂອງພະເຈົ້າຕາມພະສັນຍາຊົງສະຖິດຢູ່ໃນເຮົາ, ບອກເຮົາເຖິງນ້ຳພະໄທຂອງພະເຈົ້າ, ບໍ່ແມ່ນສະຕິປັນຍາຂອງເຮົາ. ເມື່ອຂ້ານ້ອຍເວົ້າອົງໜຶ່ງ ແຕ່ຂ້ານ້ອຍເລີ່ມຕົ້ນ ບໍ່ແມ່ນສະຕິປັນຍາຂອງພວກເຮົາຄິດ, ແຕ່ສະຕິປັນຍາຂອງພະເຈົ້າບອກເຖິງທຳມະຂອງພະເຈົ້າວ່າເປັນຢ່າງໃດ. ຈະແຈ້ງບໍ່? ເພາະສະນັ້ນ ພວກທີ່ຮັກເອີຍ, ຢ່າປະຫຼາດໃຈພວກທ່ານໄດ້ຮັບຄວາມທຸກຮ້ອນຢ່າງແສນສາຫັດ ໃນການລອງໃຈ ເໝືອນກັບວ່າເຫດອັນແປກປະຫຼາດເກີດຂຶ້ນກັບທຸກທ່ານ. ແຕ່ທ່ານທັງຫຼາຍຈົ່ງຊົມຊື່ນຍິນດີໃນສ່ວນທຸກທໍລະມານຂອງພະຄຣິດ ເພື່ອສະຫງ່າລາສີຂອງພະອົງຈະປາກົດຂຶ້ນ. ພວກທ່ານກໍໄດ້ຊົມຊື່ນຍິນດີຢ່າງຫຼວງຫຼາຍເໝືອນກັນ. ເພາະສະນັ້ນ ພະເຢຊູຄຣິດໄດ້ຕາຍ ທີ່ໃນປະຫວັດສາດຂອງຄຣິສຕະຈັກ ບໍ່ມີມະນຸດຜູ້ໃດຄືນມາຈາກຄວາມຕາຍ. ມະນຸດຕາຍແລ້ວຈະຕ້ອງຕາຍໄປເລີຍ. ຕາຍຄືນຫັ້ນມີ ຕາຍຄືນ ເພາະວ່າມັນບໍ່ຕາຍອີ່ຫຼີ ເພາະຫົວໃຈມັນຍັງເຕັ້ນຢູ່ ເລືອດມັນຍັງອັນນັ້ນຢູ່. ມັນບໍ່ພວກໂຄມາ ບາງຄົນກໍວ່າມັນນອນສະຫຼົບຊື່ ສູນຄືນ. ແຕ່ພະເຢຊູຄຣິດໄດ້ຕາຍອີ່ຫຼີ ໝອກຫົວໃຈຕາຍອີ່ຫຼີ ໄດ້ຄືນມາ. ມີປຶ້ມໃດຂຽນໄວ້ແນວນີ້? ເຊື່ອບໍ່ວ່າພະເຢຊູຄຣິດໄດ້ຄືນມາຈາກຕາຍ? ຖ້າທ່ານເຊື່ອ ທ່ານຈຶ່ງຈະໄດ້ພົ້ນ. ຖ້າທ່ານບໍ່ເຊື່ອນີ້ ທ່ານຈະບໍ່ໄດ້ພົ້ນ. ທ່ານເວົ້າຊື່ໆ ແຕ່ຄຳໝັ້ນສັນຍາຈະບໍ່ເຖິງພວກທ່ານຢ່າງຄົບບໍລິບູນ. ບໍລິບູນ ໝາຍຄວາມວ່າ ຫຼັງຈາກຊີວິດນີ້ເຮົາຈະຄືນມາຢູ່ກັບພະອົງ ເພາະວ່າວິນຍານຂອງເຮົາບໍ່ຕາຍນະພີ່ນ້ອງ. ມັນຕາຍແຕ່ຮ່າງກາຍນີ້ ແຕ່ວັນສຸດທ້າຍໃນການຕັດສິນຂອງພະເຈົ້າຫັ້ນ ຮ່າງກາຍນີ້ຈະຄືນມາໃນຮ່າງກາຍສະພາບໃໝ່ ພຽງພິບຕາດຽວເທົ່ານັ້ນ. ຄັກບໍ່ພີ່ນ້ອງ? ຄຳໝັ້ນສັນຍາຂອງພະເຈົ້າໄດ້ບອກພວກເຮົາ ພິບຕາດຽວກັນນະ ບໍ່ຮູ້ຈັກວ່າພີ່ນ້ອງຫັ້ນ ລອງພິບເບິ່ງຫັ້ນ ຕາຫັ້ນ ມັນຂະໜາດໃດ ນັບຈັກໄຊເກິນ ພິບຕາເບິ່ງຫັ້ນ ລອງພິບຕາເບິ່ງ. ນັ້ນແຫຼະເປັນຄຳໝັ້ນສັນຍາຂອງພະເຈົ້າ. ເຮົາຈະໄດ້ຮັບກາຍໃໝ່ ບໍ່ແມ່ນກາຍທີ່ເຈັບ ບໍ່ແມ່ນກາຍທີ່ຖືກສາບແຊ່ງ ກາຍທີ່ມີ ໂດຍ ພິບຕາດຽວພີ່ນ້ອງ. ດີໃຈບໍ່ລະ? ໂອ້ ຂ້ານ້ອຍພັດດີໃຈແທ້ ຂ້ານ້ອຍຢາກຖ້າຮອດມື້ນັ້ນແທ້. ຟັງຕໍ່ເດີພີ່ນ້ອງເດີ ເພາະວ່າສິ່ງເຫຼົ່ານີ້ຫັ້ນ ເຮົາຕ້ອງເຊື່ອຊະກ່ອນ. ກັບຄືນມາ ເຮົາຕ້ອງມີສ່ວນຢູ່ໃນພະເຢຊູຄຣິດ. ເຮົາມີສ່ວນຈັ່ງໃດ? ຖ້າເຮົາພົບບັນຫາມານະ ເຮົາມັກຈົ່ມກ່ອນບໍ່ ຫຼືມັກເວົ້າໄປເລື້ອຍໆຈັ່ງຊັ້ນ? ເຮົາມີໃຈອັນນັ້ນ ບາງເທື່ອເຮົາກໍລືມໄປເດ້ ລືມວ່າພະເຈົ້າຫັ້ນສົ່ງພະຜູ້ນຳມາຢູ່ໃນຊີວິດຂອງເຮົານີ້ ເຮົາກໍລືມໄປ ເຮົາກໍລືມ. ເພາະສະນັ້ນເຮົາລືມການສາມັກຄີທຳ ໝາຍຄວາມວ່າການທີ່ພະເຈົ້າຢູ່ນຳເຮົາຢູ່ຕະຫຼອດເວລານີ້ ເຮົາກໍເຊີຍຢູ່ ເຮົາ ໂອ້ຍ ໄປກ່ອນລະ ພະເຈົ້າບໍ່ທັນໃຈວ່າ ເອົາໄປໂລດແຫຼະ. ປາກນີ້ໄວຂະໜາດເລີຍ ກັບສະໝອງເຮົານີ້ໄວຂະໜາດເລີຍ ປົວອອກມາໂລດ ແນວບໍ່ດີຫັ້ນນະ ອອກໂລດ ໄວຂະໜາດເລີຍນະ. ບັດນີ້ເຮົາ ຈັ່ງໃດເຮົາຊິໝັ້ນໃຈຢູ່ໃນພະອົງພະຜູ້ເປັນເຈົ້າໄດ້ວ່າ ພະເຈົ້າຢູ່ໃນເຮົາດຽວນີ້? ເຮົາມີ ເພາະສະນັ້ນການເຂົ້າສ່ວນກັບພະເຈົ້າ ພະເຈົ້າມີສ່ວນຢູ່ໃນເຮົາຫັ້ນນະ ເຮົາຈັ່ງໃດເຮົາຊິໝັ້ນໃຈໄດ້ໃນສິ່ງເຫຼົ່ານີ້ ທີ່ພະເຈົ້າຊົງຢູ່ນຳເຮົາ? ເຮົາຕ້ອງຂໍໂທດເພິ່ນເດ້. ເຮົາຂໍໂທດເພິ່ນເດ້ ເຮົາຕ້ອງຂໍໂທດເພິ່ນ. ໂອ້ຍ ຂ້ານ້ອຍຜິດລະ ໄວແທ້ ອັນປາກຄຣິສຕຽນຕ້ອງໄວແນວນັ້ນ ບໍ່ແມ່ນໄວແນວອື່ນ ແນວບໍ່ດີຫັ້ນບໍ່ຕ້ອງໄວ ໄວແນວນັ້ນ. ໂອ້ຍ ພະເຈົ້າເອີຍ ຂໍໂທດພະອົງ ຂ້ານ້ອຍຢູ່ນຳມັນນັ້ນ. ເອົາ ບັດນີ້ ບັດມັນດີຂຶ້ນບໍ່ໃນຊີວິດຂອງເຮົາ? ລອງເບິ່ງ ພີ່ນ້ອງ ລອງເບິ່ງ ມັນດີຂຶ້ນບໍ່ລະ? ບໍ່ ສົມມຸດວ່າເຮົາຂໍໂທດພະເຈົ້າ ມັນຊິດີຂຶ້ນບໍ່ລະ? ມັນຮູ້ສຶກວ່າດີຂຶ້ນ ໃຈເຮົາປຶ້ມຂຶ້ນມາແລ້ວ ຄືວ່າຢາວິຕາມິນເນາະ ໃສ່ປຶ້ມໃນແຮງໂລດນະ. ໂອ້ຍ ເຮົາກໍອ່ອນຍຸບໂລດນັ້ນຕິ ເພາະວ່າພະເຈົ້າຢູ່ໃນຫັ້ນ. ພະເຈົ້າເຮົາໃຫຍ່ກວ່າແນວອື່ນໆເດ້. ບໍ່ແມ່ນພະເຈົ້າເຮົາ ບໍ່ແມ່ນພະເຈົ້າຜູ້ ບໍ່ແມ່ນເອົາຈາກໄມ້ ມາຈາກຫີນ ຈາກເພັດ ຈາກພອຍ ຫຼືອັນນັ້ນ ບໍ່ແມ່ນໄດ໋ນີ້. ພະເຈົ້າເຮົາປາກນຳເຮົາຢູ່ນີ້ນະ ໃນທຳມະພະເຈົ້າ. ເພາະສະນັ້ນ ທຳມະພະເຈົ້າ ໝາຍຄວາມວ່າພະເຈົ້າຫັ້ນຊົງໃຊ້ຂຽນໃຫ້ມາຫັ້ນນະ ເພື່ອໃຫ້ເຮົາອ່ານ ເພື່ອເຮົາຈະຮູ້ວ່າພະອົງກຳລັງເວົ້າອີ່ຫຍັງກັບເຮົາ. ເມື່ອເຮົາ ເພິ່ນວ່າ ຖ້າເຮົາອ່ານຫຼາຍໆເທື່ອ ຖ້າເຮົາອ່ານ ເພິ່ນບອກວ່າເຮັດຈັ່ງໃດຈຶ່ງຈື່ໝົດ? ເພິ່ນວ່າຖ້າໃດຂໍ້ໃດສຳຄັນຫັ້ນນະ ອ່ານບໍ່ໃຫ້ຕ່ຳກວ່າ 20 ຫາ 30 ເທື່ອ ລອງເບິ່ງ. ໃນວິທະຍາສາດເຂົາມາໃຊ້ກັນໄດ໋ ຈື່ໂລດ. ບໍ່ຈື່ຫຼາຍກໍແມ່ນຈື່ໜ້ອຍ ບໍ່ຈື່ໜ້ອຍກໍແມ່ນຈື່ໝົດຫັ້ນແຫຼະ ໃນຂໍ້ນັ້ນ. ເພາະສະນັ້ນສິ່ງນີ້ສຳຄັນ ເພາະວ່າຖ້າໝິ່ນປະໝາດພະນາມຂອງພະອົງຫັ້ນນະ ໝາຍຄວາມວ່າ ຂ້ານ້ອຍບໍ່ຮູ້ຈັກວ່າໝິ່ນປະໝາດຄຳລາວນີ້ມັນໜັກຂະໜາດໃດ ແຕ່ສະເພາະເຮົານີ້ນະ ເຮົາມາສັງເກດເບິ່ງລູກເຮົາ ມັນຖຽງຄວາມນີ້ ພີ່ນ້ອງຢາກຮູ້ສຶກຈັ່ງໃດ? ຢາກຝ່າມືຕົບພຸ້ນນະ ບາງຄົນວ່າ ໂອ້ຍ ໂລດ ເອົາເບິ່ງຫັ້ນ ພີ່ນ້ອງຮູ້ສຶກແຕ່ວ່າ ໂອ້ ຢາກຈັບໄມ້ແສ້ມາຟາດມັນໂລດຕິ ມັນຖຽງເນາະ ວ່າຊັ້ນ ບໍ່ດີບໍ່ດີກໍຖືກຝ່າມືແຫຼະ ເພິ່ນວ່າຫັ້ນແຫຼະ. ບັດພະເຈົ້າເຮົາເດ ຖ້າວ່າເຮົາເຮັດຈັ່ງຊັ້ນເດ ເຮົາຮູ້ສຶກຈັ່ງໃດ? ເພິ່ນຮູ້ສຶກຈັ່ງໃດ? ອ້າວ ພີ່ນ້ອງໄດ້ຂໍ້ມູນແຈ້ງນັ້ນບໍ່ລະ? ເພາະສະນັ້ນ ການທີ່ມີສ່ວນກັນໃນພະຄຣິດນັ້ນນະ ການທີ່ສາມັກຄີທຳ ການທີ່ໃກ້ຊິດກັບພະເຈົ້ານີ້ ເຮັດໃຫ້ເຮົາເປັນຄົນດີຂຶ້ນ ບໍ່ແມ່ນຄົນຂີ້ຮ້າຍລົງ ດີຂຶ້ນ ຈິດໃຈເຮົາກໍຜ່ອງໃສ ມີສະຕິປັນຍາທີ່ມາຈາກພະເຈົ້າ ມີຄວາມເຂົ້າໃຈເຖິງນ້ຳພະໄທຂອງພະເຈົ້າ. ເຮົາເວົ້າອີ່ຫຍັງພະເຈົ້າຟັງພວກເຮົາເດ້ ແມ່ນແຕ່ວ່າ ຄັນເຮົາເວົ້າອີ່ຫຍັງພະເຈົ້າບໍ່ຟັງ ໝາຍຄວາມວ່າເຮົາໄດ້ເຮັດຜິດແລ້ວ ເຮົາເຮັດສິ່ງທີ່ອະທຳລົງ ໝາຍຄວາມວ່າສິ່ງທີ່ບໍ່ດີຫຼາຍ ມັນບໍ່ດີນະ ໝາຍຄວາມວ່າໂຕເຮົາມັນລົງຈັ່ງຊີ້ ມັນອອກຈາກຄວາມຄິດ ອອກຈາກປາກຂອງເຮົາ ອອກຈາກມືຈາກແຂນຂອງເຮົາ ໄປໜັກແລ້ວ ຄັນໄປໄກເຖິງຂະໜາດນັ້ນ. ເພິ່ນວ່າ ເອົາເຂົ້າຂໍ້ 3 ເນາະ ແຕ່ມີຄຳໝັ້ນສັນຍາແນ່ນອນ ຜູ້ທີ່ຮ່ວມໃນຄວາມທຸກຂອງພະອົງ ຮ່ວມຢູ່ໃນສັກສີຂອງພະອົງດ້ວຍ ຊຶ່ງປາກົດໃນວັນທີ່ພະອົງສະເດັດມາ. ເພາະສະນັ້ນ ຢູ່ໃນພະຄຳພີໄດ້ຂຽນຢູ່ໃນ 2 ໂກລິນໂທ ບົດທີ 2 ຂໍ້ທີ 11 12 ບອກວ່າ ຂໍ້ນີ້ເປັນຄຳສັດຈິງ ຖ້າເຮົາທັງຫຼາຍໄດ້ຕາຍດ້ວຍກັບພະອົງ ເຮົາກໍຈະມີຊີວິດດ້ວຍກັນກັບພະອົງເໝືອນກັນ. ຖ້າພວກເຮົາພຽນອົດທົນ ເຮົາກໍຈະໄດ້ສະເຫວີຍລາດຮ່ວມກັບພະອົງເໝືອນກັນ. ຖ້າພວກເຮົາປະຕິເສດພະອົງ, ພະອົງກໍຈະປະຕິເສດພວກເຮົາ. ເຫດສະນັ້ນ ຂ້າພະເຈົ້າໃນຖານະທີ່ເປັນເຖົ້າແກ່ຜູ້ໜຶ່ງ ເປັນພະຍານເຖິງຄວາມທຸກທໍລະມານຂອງພະຄຣິດ, ມີສ່ວນທີ່ຮັບສະຫງ່າລາສີປາກົດພາຍຫຼັງ, ຊຶ່ງຈະເຕືອນສະຕິບັນດາເຖົ້າແກ່ໃນທ່າມກາງພວກເຮົາທັງຫຼາຍ. ອັນນີ້ເປັນຄວາມຈິງໃນທຳມະຂອງພະເຈົ້າໄດ້ຂຽນ. ຄືຂ້ານ້ອຍເວົ້າ ໂຕເວລາເຮົາມີບັນຫາແລ້ວເຮົາລືມພະເຈົ້າຫັ້ນນະ, ພວກເຮົາຕ້ອງໄວປາກ. ພີ່ນ້ອງຕ້ອງຈື່ ໄວປາກຫຍັງ? ຂໍໂທດພະເຈົ້າ, ສາລະພາບ. ຂໍໂທດນັ້ນແຫຼະຄືສາລະພາບ. ພະເຈົ້າມີພະປະສົງແນວນັ້ນ ເປັນນ້ຳພະໄທຂອງພະເຈົ້າ. ພີ່ນ້ອງຕ້ອງຈື່ໄວ້ເດີ ໂຕນີ້ສຳຄັນ. ໄວໆປາກໜ້ອຍໜຶ່ງ ໂທດ ຂໍໂທດ ຂໍພະເມດຕາພະເຈົ້າຊົງໃຫ້ອະໄພຂ້ານ້ອຍ. ເພາະສະນັ້ນສິ່ງທີ່ດີທີ່ສຸດ ແລະ ເປັນສະຕິປັນຍາໄດ໋ພີ່ນ້ອງໄດ໋ ເບິ່ງໃນຊີວິດຂອງພວກເຮົາແຕ່ລະຄົນເຊັ່ນດຽວກັນ. ແຕ່ວ່າເພິ່ນບອກວ່າ ວັນສຸດທ້າຍ, ວັນສຸດທ້າຍບໍ່ແມ່ນວັນເຮົາຕາຍເດ້ພີ່ນ້ອງເອີຍ. ໃນຄຳພີບອກ ວັນສຸດທ້າຍກໍຄືວັນທີ່ພະເຢຊູຄຣິດມາເຖິງຕັດສິນໂລກນີ້, ພະອົງຍັງບໍ່ທັນມາເທື່ອ. ນັ້ນເປັນວັນສຸດທ້າຍແທ້. ເພາະບຶ້ງໄຟນະລົກສ້າງສຳເລັດແລ້ວ, ສະເພາະປະໃຫ້ພວກມານ. ຖ້າວັນສຸດທ້າຍທີ່ເພິ່ນເວົ້າ ວັນນີ້ ພີ່ນ້ອງຕ້ອງເຂົ້າໃຈໃນວັນນີ້ ວັນສຸດທ້າຍທີ່ເຮົາຫັ້ນ ທີ່ມີສ່ວນຢູ່ໃນອົງພະເຢຊູຄຣິດ ໄດ້ຕາຍໄຖ່ແທນຄວາມຜິດບາບຂອງເຮົາ ເຮົາມີສ່ວນໃນແຜ່ນດິນສະຫວັນ ວັນນັ້ນແຫຼະເປັນວັນສຸດທ້າຍ ເຮົາຈະໄປຢູ່ນັ້ນ ເພາະວ່າຈິດວິນຍານ ພີ່ນ້ອງລອງຄິດເບິ່ງວ່າ ວິທະຍຸ ແຊນໄລ ສະພາບທີວີ ເທັກໂນໂລຈີປັດຈຸບັນນີ້ ຖ້າບໍ່ມີຄື້ນສົ່ງ ຄື້ນຮັບຈະຮັບບໍ່ໄດ້ ຖ້າຄື້ນຮັບບໍ່ມີຄື້ນສົ່ງ ກໍບໍ່ສາມາດຮັບໄດ້ເຊັ່ນດຽວກັນ ເຂົ້າໃຈບໍ່? ທີວີ ເຮົາສາມາດເວົ້າສະໄກຢູ່ເມືອງລາວ ປຸບ ມາຮອດອາເມລິກາປັບ ພີ່ນ້ອງເຫັນຕິ? ໃຜເຄີຍໃຊ້ສະໄກ ເບິ່ງທີ່ສະມາດໂຟນ ຫຼືອັນນັ້ນ ຢູ່ໃນທີວີ ໃນອິນເຕີເນັດ ເຮົາເວົ້າກັນເຫັນໜ້າກັນເລີຍ ແຕ່ກີ້ບໍ່ເຮັດໄດ້ບໍ່ລະແບບນີ້? ບໍ່ໄດ້ ແຕ່ວ່າເຊັ່ນດຽວກັນ ໃນອົງພະເຢຊູຄຣິດເຈົ້າ ເຮົາຈະມີຊີວິດອັນທີ່ວ່າ ໂອ້ ຂ້ານ້ອຍບໍ່ຮູ້ຈັກ ມັນລະ ເພິ່ນບອກວ່າມັນພັນລະນາບໍ່ໄດ້ ຢູ່ໃນແຜ່ນດິນສະຫວັນຂອງພະເຈົ້າ ມັນດີກວ່າທີ່ເຮົາກຳລັງຄິດ ເຖິງເງິນ ເຖິງຄຳ ເຖິງຊັບສົມບັດ ຄວາມຮູ້ ຄວາມສະຫຼຽວສະຫຼາດຢູ່ໃນໂລກແຫ່ງນີ້. ຂ້ານ້ອຍເຊື່ອ ຂ້ານ້ອຍຍັງໄດ້ໄປເທື່ອ ແຕ່ຂ້ານ້ອຍເຊື່ອ ຂ້ານ້ອຍຈະໄປບ່ອນນັ້ນ. ພີ່ນ້ອງເຊື່ອບໍ່? ພິບຕາດຽວ ເພິ່ນບອກວ່າ ວັນນັ້ນວັນສຸດທ້າຍ. ອາແມນບໍ່? ຄັກບໍ່? ໃກ້ຊິດພະເຈົ້າ ເຮົາຊົມຊື່ນ ເຮົາມີຄວາມຫວັງບໍ່? ເຮົາມີຄວາມຫວັງ. ໂອ້ຍ ທຸກກໍເຮັດຈັ່ງຊີ້ ໂອ້ຍ ຈັກໜ່ອຍກໍເມື່ອຍ ເມື່ອຍແລ້ວກໍເຊົາ ມັນລຳບາກຈັກໜ່ອຍກໍເຊົາລະ. ກໍຄືແບບຂ້ານ້ອຍເສຍໃຈກັບພໍ່ຂ້ານ້ອຍລະ ຂ້ານ້ອຍເສຍໃຈກັບນ້ອງຂ້ານ້ອຍຜູ້ທີ່ເສຍຫັ້ນລະ. ມາບັດນີ້ເຫັນຜູ້ຮັບໃຊ້ພະເຈົ້າ ຂ້ານ້ອຍພໍດີໃຈເດ້. ເປັນຈັ່ງໃດຜູ້ວຽກ ເພິ່ນສຳເລັດແລ້ວ ວຽກຂອງເພິ່ນ ເພິ່ນຊິໄປແລ້ວບາດນີ້. ຖ້າສົມມຸດວ່າ ຖ້າເຮົາຄິດແບບໂລກ ເພາະວ່າເຮົາຍັງທັນເຫັນເທັກໂນໂລຈີ ຫຼືວ່າໂລກປັດຈຸບັນທີ່ສາມາດປິ່ນປົວ ເພິ່ນບອກວ່າ 30-40 ເປີເຊັນ ຈັ່ງໃດເຮົາກໍຕາຍຄືເກົ່າ. ແມ່ນແຕ່ວ່າ ແຕ່ວ່າໂຕນີ້ເປັນຄວາມຫວັງອີ່ຫຼີ ພຽງວັນສຸດທ້າຍ ເພິ່ນບອກວ່າວັນສຸດທ້າຍ ຢູ່ໃນອົງພະເຢຊູຄຣິດ ເຮົາຈະໄດ້ໄປສະເຫວີຍລາດນຳພະອົງ. ອາແມນບໍ່ລະ? ມີນັກປາດຜູ້ໃດທີ່ຢູ່ຄ້ຳໂລກປັດຈຸບັນນີ້? ມີສາສະໜາອົງໃດທີ່ວ່າຢູ່ຄ້ຳໂລກປັດຈຸບັນນີ້? ຕາຍໝົດລະ ແຕ່ວ່າກົງຈອກກົງຈື່ຫຍັງ ອຶກກະທຶກນຶກນອງໄປໝົດລະ. ຍັງໃຜແດ່? ມີຄວາມຫວັງບໍ່ພວກເພິ່ນຫັ້ນ? ຄັນຖ້າບໍ່ເຊື່ອໃນອົງພະເຢຊູຄຣິດ ຂ້ານ້ອຍວ່າບໍ່ມີຄວາມຫວັງເລີຍ ບໍ່ມີຄວາມແນ່ໃຈ ບໍ່ມີເຂົ້າສ່ວນຢູ່ໃນອົງພະເຢຊູຄຣິດ ບໍ່ມີສ່ວນເລີຍຢູ່ໃນແຜ່ນດິນສະຫວັນ. ຊິ ສ່ວນສຳຄັນພີ່ນ້ອງ ເຮົາໝັ້ນໃຈບໍ່ ຢູ່ໃນສິ່ງທີ່ເຮົາກຳລັງເຊື່ອ ເຮົາກຳລັງຮຽນ ເຮົາກຳລັງໄດ້ຍິນເພິ່ນເວົ້າປັດຈຸບັນນີ້? ໃນເມື່ອຄຣິສຕຽນມີສ່ວນຢູ່ໃນພະຄຣິດແລ້ວ ພວກເຂົາຄວນຈະລະວັງຕົນ ບໍ່ຍອມຮ່ວມໃນສິ່ງທີ່ຜິດບາບ ແລະ ບໍ່ມີສ່ວນຮ່ວມໃນສິ່ງທີ່ອະທຳ. ຖ້າເຮົາຮ່ວມກັບພະເຢຊູຄຣິດ ມີແຕ່ສິ່ງດີໆ ເຮົາຢ່າໄປເອົາມັນຖອນ ເຊົາຊະ ແນວຄິດເກົ່າຂອງເຮົາ ປະມັນຊະ ຖິ້ມມັນຊະ ເອົາໄປເຜົາໄຟຖິ້ມໝົດ. ເພາະບົດຮຽນນີ້ເປັນບົດຮຽນທີ່ເຂົ້າໃຈຍາກ ຖ້າພີ່ນ້ອງຫັ້ນບໍ່ເຊື່ອເຕັມອົກເຕັມໃຈວ່າພະເຢຊູຄຣິດຊົງມາເພື່ອໃຜ ມາເຮັດຫຍັງ ເຮັດໃຫ້ເຮົາມີຄວາມຫວັງແນວໃດ ສິ່ງເຫຼົ່ານີ້ນີ້ນະ ເຮົາຊິເຂົ້າໃຈເລື່ອງການສາມັກຄີທຳກັບພະເຈົ້າຍາກທີ່ສຸດເລີຍ ເພາະວ່າເຮົາເດີນຕາມເສັ້ນທາງຂອງເຮົາ ແທນທີ່ຈະເປັນນ້ຳພະໄທພະປະສົງຂອງພະເຈົ້າກັບຊີວິດຂອງເຮົາແຕ່ລະມື້ ແຕ່ລະມື້ ແຕ່ລະມື້ ເພາະຊີວິດຄຣິສຕຽນເປັນຈັ່ງຊັ້ນ. ເພາະສະນັ້ນເຮົາຄິດ ບາງເທື່ອເຮົາກໍຫ້າມເຮົາຄິດບໍ່ໄດ້ລະ ແຕ່ວ່າເຮົາໃຫ້ນົກມັນບິນກາຍຫົວເຮົານີ້ ເຮົາຊິຫ້າມບໍ່ໄດ້ດອກ ແຕ່ວ່າມັນຊິມາເຮັດເທິງຫົວເຮົານີ້ນະ ເຮັດຮັງນີ້ນະ ບໍ່ໄດ້ ມ່ານ ແມ່ນບໍ່ລະ? ເລື່ອງເສຍໃຈ ເລື່ອງອຸກໃຈ ເລື່ອງຫຍັງ ໄດ້ ໃຜຊິໄປເຮັດໄດ້? ຂ້ານ້ອຍເຮັດບໍ່ໄດ້ ແຕ່ຂ້ານ້ອຍເຊື່ອແນວດຽວ ເຊື່ອວ່າພະເຢຊູຄຣິດຈະຊ່ອຍຂ້ານ້ອຍ. ຂ້ານ້ອຍບໍ່ຈັກວ່າເວລາໃດ ບໍ່ແມ່ນເວລາຂອງຂ້ານ້ອຍ. ໂຕໜຶ່ງໂຕສຳຄັນທີ່ເຮົາມີປະສົບການ ບໍ່ແມ່ນເວລາຂອງພວກເຮົາ ແຕ່ວ່າເຮົາໝັ້ນໃຈພະເຈົ້າຫັ້ນ ບໍ່ເຮັດໃຫ້ເຮົາຫົວໃຈວາຍຊື່ໆ. ເຮົາທຸກໃຈຫຼາຍວາຍ ບາງເທື່ອກໍສະຫຼົບໄປ ບາງເທື່ອເຮົາບໍ່ເຖິງຂັ້ນນັ້ນ ທີ່ຂ້ານ້ອຍເຊື່ອ. ເພາະສະນັ້ນຢູ່ໃນທຳມະພະເຈົ້າມີຫຼາຍສ່ວນ. ເພາະສະນັ້ນການທີ່ພະເຈົ້າໄດ້ນຳພວກເຮົາມາຢູ່ໃນໂລກປັດຈຸບັນ ເພື່ອຫຍັງ? ພີ່ນ້ອງຮູ້ຈັກບໍ່? ພີ່ນ້ອງມາຢູ່ໃນໂລກນີ້ ເຄີຍສອນມາແລ້ວໃດ ເຄີຍສອນມາແລ້ວ. ເພາະນັ້ນພະເຈົ້າບອກເອົາມາໃຫ້ເຮົາຫັ້ນ ໃຫ້ເຮົາມີອຳນາດເໜືອສັດ ສັບພະສິ່ງທັງຫຼາຍ. ຄວາມໝາຍວ່າພະເຈົ້າຢູ່ບອກວ່າ ຢ່າໃຫ້ຄວາມທຸກຢູ່ກາກກຳຢູ່ໃນໂລກນີ້ຫັ້ນນະ ຊະນະເຮົາ. ບໍ່ໃຫ້ສິ່ງທີ່ອະທຳຫັ້ນຊະນະເຮົາ ເພື່ອເຮົາຈະໄດ້ເຮັດໃນສິ່ງທີ່ດີ. ຖ້າເຮົາເສຍມັນ ກໍເຮົາເຮັດນຳມັນ ແຕ່ວ່າແມ່ນ ແຕ່ວ່າ ເພາະສະນັ້ນໃນສິ່ງເຫຼົ່ານີ້ ພະເຈົ້າໄດ້ໜູນໃຈພວກເຮົາ ໂດຍການໃຫ້ເຮົາໄດ້ຜ່ານທົດສອບກັບຊີວິດຂອງພວກເຮົາແຕ່ລະມື້ແຕ່ລະວັນ. ເພາະສະນັ້ນ ພີ່ນ້ອງຊິບອກວ່າ ໂອ້ ຂ້ານ້ອຍຊິຢູ່ຜູ້ດຽວ ໂອ້ຍ ບໍ່ ຄືເກົ່າຫັ້ນແຫຼະ ກໍຍັງໄປຢູ່ນຳເຂົາຢູ່ ຢູ່ຮ່ວມກັບຜູ້ນັ້ນຜູ້ນີ້ຢູ່. ເຮົາບໍ່ໄດ້ຢູ່ຜູ້ດຽວດອກ ເຮົາຢູ່ບໍ່ໄດ້. ເພາະສະນັ້ນການທີ່ຢູ່ໃນໂລກນີ້ ພະເຈົ້າຢາກໃຫ້ເຮົາຫັ້ນຢູ່ ແຕ່ສິ່ງສຳຄັນໃຫ້ເຮົາຢູ່ໃນຜູ້ທີ່ເຊື່ອຄືກັນກັບເຮົາ ໃຫ້ສາມັກຄີທຳຮັກແພງກັນ ບໍ່ໃຫ້ຖິ້ມໃຫ້ປະກັນ. ວິທີທີ່ພີ່ນ້ອງຈະສ້າງຄຣິສຕະຈັກຂອງພະເຈົ້າໃຫ້ຈຳນວນຄົນທະວີຄູນຂຶ້ນ ເພາະວ່າຢູ່ໃນທຳມະພະເຈົ້າໄດ້ ພີ່ນ້ອງອ່ານໄປໂລດ ຂ່າວປະເສີດຂອງພະເຢຊູຄຣິດ. ທ່ານຈະຕ້ອງເອົາຂ່າວຕົວນີ້ໄປບອກກັບຄົນອື່ນ. ທ່ານຈະຢູ່ກັບພວກທີ່ເຊື່ອນີ້ ແລະ ເລົ້າໂລມໜູນໃຈ ມີສ່ວນຕ່າງໆ ເຫັນບໍ່? ຊິ ຄືແບບດຽວກັບເຮົາມີສ່ວນຕ່າງໆຢູ່ໃນອົງພະເຢຊູຄຣິດ ເຮົາຈະເຮັດຈັ່ງຊີ້ຢູ່ຕະຫຼອດເວລາ. ຄຣິສຕະຈັກຂອງພະເຈົ້າຈະຈະເລີນຂຶ້ນໂດຍອັດຕະໂນມັດ. ພີ່ນ້ອງບໍ່ຕ້ອງສົງໄສ. ຖ້າເຮົາຍັງທັນເຮັດບໍ່ໄດ້ ຄືຂ້ານ້ອຍບອກແລ້ວ ຕ້ອງໄວ້ປາກສາລະພາບ ເວົ້າກັບໝູ່ໂລດ ໂອ້ຍ ຂ້ານ້ອຍເສຍໃຈ ຂ້ານ້ອຍໄດ້ເວົ້າຈັ່ງຊີ້ ໂອ້ຍ ຂ້ານ້ອຍເຮັດຜິດ. ເຮົາເວົ້າໂລດ ບໍ່ມີໜ້າອາຍ. ເອົາເບິ່ງ ຄຣິສຕະຈັກພະເຈົ້າຊິບໍ່ຈະເລີນ ຂ້ານ້ອຍຮັບປະກັນໂລດນະ. ໃນຄອບຄົວເຮົາເຊັ່ນດຽວກັນ. ໂຕໜຶ່ງທີ່ເຮັດໃຫ້ເຮົາຈະເຂົ້າໃຈ ຂ້ານ້ອຍຈະອ່ານສຸດທ້າຍ ແມ່ນບົດສຸດທ້າຍ. ຂ້ານ້ອຍຂ້າມໄປສອງສາມວັກ ບໍ່ໄດ້ລາຍລະອຽດ ເພາະວ່າເວລາ. ເບິ່ງເດີ ບົດຂຽນທີ່ຂຽນໄວ້ຈັ່ງຊີ້ບອກວ່າ ຄົນບາບຢູ່ໃນສະພາບທີ່ເປັນປໍລະປັກກັບພະຄຣິດ. ພວກເຮົາຖືກຕັດຂາດຈາກພະເຈົ້າ, ບໍ່ມີສ່ວນຢູ່ໃນອົງພະເຢຊູຄຣິດ. ການສິ້ນພະຊົນຂອງພະຄຣິດຢູ່ເທິງໄມ້ກາງເຂນ ພະອົງໄດ້ທຳລາຍກຳແພງແຫ່ງຄວາມບາບ ຊຶ່ງລະຫວ່າງມະນຸດກັບພະເຈົ້າລົງ. ພະອົງໄດ້ນຳຄົນບາບທີ່ກັບໃຈເຊື່ອຄືນດີກັບພະອົງ. ຜູ້ທີ່ປໍລະປັກກໍຂາດຈາກສະພາບຂອງພະເຈົ້າ. ຖ້າເບິ່ງຢູ່ໃນເອເຟໂຊບົດທີ 2 ຂໍ້ 3 ເວົ້າວ່າ ເມື່ອກ່ອນເຮົາທັງຫຼາຍເຄີຍດຳເນີນຊີວິດຕາມຕັນຫາຂອງມະນຸດ, ຕາມທຳມະດາເໝືອນຄົນເຫຼົ່ານັ້ນ, ຄືດຳເນີນຕາມຄວາມປາດຖະໜາຂອງຮ່າງກາຍ ແລະ ຈິດໃຈ, ຕາມສັນດານຂອງເຮົາເປັນຄົນຖືກພະພິໂຣດເໝືອນດັ່ງຄົນອື່ນໆ. ຢູ່ໃນຂໍ້ 14 ບອກວ່າ ເພາະພະຄຣິດໄດ້ຊົງເປັນສັນຕິສຸກຂອງເຮົາທັງຫຼາຍ, ຄືຜູ້ທີ່ຊົງກະທຳໃຫ້ທັງສອງຝ່າຍເຂົ້າເປັນພວກດຽວກັນ. ພະອົງໄດ້ຊົງຮື້ກຳແພງທີ່ ຂັ້ນລະຫວ່າງການເປັນສັດຕູ ຖິ້ມເສຍດ້ວຍພະກາຍຂອງພະອົງ. ພະອົງໄດ້ສະເດັດມາປະກາດຂ່າວປະເສີດເລື່ອງສັນຕິສຸກແກ່ຄົນທັງຫຼາຍທີ່ຢູ່ຫ່າງຈາກພະເຈົ້າ ແລະ ປະກາດສັນຕິສຸກແຫ່ງຄົນທີ່ຢູ່ໃນໃກ້ພະອົງ, ຄົນທີ່ຢູ່ນອກ ແລະ ຢູ່ໃກ້ພະອົງ. ຄົນທີ່ຢູ່ໃນສະພາບສັນຕິສຸກນີ້ ຈະເຫັນຊີວິດຂອງເຂົາຫັ້ນປ່ຽນແປງໃໝ່ທັງໝົດ ແລະ ເຂົາຈະມີຄວາມສຳພັນກັບພະເຈົ້າ ຊຶ່ງບໍ່ມີຄວາມທຸກຍາກໃດໆໃນໂລກນີ້ຈະທຳລາຍໄດ້. ເປັນສັນຕິສຸກທີ່ພະເຈົ້າຊົງປະທານໃຫ້ ຊຶ່ງເປັນສິ່ງທີ່ສືບເນື່ອງຈາກໄຊຊະນະຂອງພະເຢຊູຄຣິດຢູ່ເທິງໄມ້ກາງເຂນ ອັນເປັນໄຊຊະນະອັນເໜືອຄວາມບາບ ແລະ ຄວາມຕາຍ ຕາມທີ່ສັນຕິສຸກທີ່ປົກຄອງຢູ່ໃນຈິດໃຈຂອງພວກເຂົາມີ ເຮັດໃຫ້ເຂົາຫັ້ນມີຈິດໃຈທີ່ເຂັ້ມແຂງ, ມີຄວາມສະຫງົບສຸກ, ບໍ່ກະວົນກະວາຍຢູ່ໃນໂລກແຫ່ງນີ້. ນີ້ເປັນສິ່ງທີ່ສຳຫຼວດຊີວິດຄຣິສຕຽນ. ຖາມເຮົາເອງວ່າ ເຮົາມີສັນຕິສຸກຢູ່ໃນອົງພະເຢຊູຄຣິດແລ້ວບໍ່? ຄຳຖາມ. ເຮົາຍັງຢ້ານ, ເຮົາຍັງກະວົນກະວາຍ, ເຮົາຍັງເປັນຫ່ວງເປັນໃຍສິ່ງສາລະພັດເຫຼົ່ານີ້, ເຮົາຍັງມີມັນຢູ່ບໍ່? ເພາະສະນັ້ນ ສິ່ງເຫຼົ່ານີ້ຈະເປັນສິ່ງທີ່ພິສູດຊີວິດຂອງພວກເຮົາແຕ່ລະຄົນ. ເພາະສະນັ້ນ ການທີ່ດຳເນີນຊີວິດຢູ່ໃນອົງພະເຢຊູຄຣິດເຈົ້າ ພວກເຮົາຢ່າງໜຶ່ງກໍຄືວ່າເຮົາປະໝາດບໍ່ໄດ້ ຂ້ານ້ອຍ. ປະໝາດບໍ່ໄດ້. ຢ່າໃຫ້ປາກເຮົາເວົ້າໃນສິ່ງທີ່ອາທຳ. ຢ່າໃຫ້ຈິດໃຈຂອງເຮົາຄິດໃນສິ່ງທີ່ອາທຳ. ແຕ່ຕ້ອງເພິ່ງພາພະເຈົ້າໃຫ້ ເພິ່ງພາໝາຍຄວາມວ່າມີສ່ວນຮ່ວມຢູ່ໃນພະເຈົ້າຫັ້ນຫຼາຍຂຶ້ນ. ເພາະວ່າພະປະສົງຂອງພະເຈົ້າຫັ້ນບໍ່ແມ່ນເກີດຈາກແນວຄິດຂອງເຮົາ, ໄປຕາມເວລາການຂອງພະອົງກັບຊີວິດຂອງພວກເຮົາ. ຕາມເວລາການຂອງພະອົງ, ບໍ່ແມ່ນຕາມແນວຄິດການວາງແຜນຂອງພວກເຮົາ. ເພາະວ່າສິ່ງເຫຼົ່ານີ້ຈະສຳເລັດໄດ້ໃນຄຣິສຕະຈັກຂອງພະອົງ, ແມ່ນທຸກຄົນພວກເຮົາຈະເຊື່ອໃນອົງພະເຢຊູຄຣິດພຽງແຕ່ອົງດຽວເທົ່ານັ້ນ ໃນການດຳເນີນຊີວິດ, ບໍ່ມີແນວອື່ນ, ບໍ່ມີຄຳຖາມຄຳຕອບ ຄຳຫຍັງອຶກກະທຶກ ຢູ່ໃນພະອົງເທົ່ານັ້ນ. ຖ້າພີ່ນ້ອງເຊື່ອແບບຄືຂ້ານ້ອຍບອກ, ຄຣິສຕະຈັກຂອງພະເຈົ້າຈະຈະເລີນຂຶ້ນ, ຈະເລີນດ້ວຍຜູ້ຄົນທີ່ເຊື່ອແບບດຽວກັນ. ເຂົາຈະກຳລັງຊອກສະແຫວງຫາ, ເຂົາກຳລັງຊອກຢູ່ດຽວນີ້. ເພາະສະນັ້ນ ເຮົາມີພະເຈົ້າ, ເຮົາມີຫູ, ເຮົາມີຕາ, ແຕ່ຕາທີ່ສຳຄັນທີ່ສຸດຄືຕາພາຍໃນຂອງເຮົາ. ເຮົາເຫັນເຖິງສະພາບການ, ເຮົາເຫັນເຖິງເຫດການ, ເຮົາເຂົ້າໃຈເຖິງພະປະສົງຂອງພະເຈົ້າ, ເຮົາລໍຄອຍຖ້າຄຳຕອບຂອງພະເຈົ້າກັບຊີວິດຂອງພວກເຮົາແຕ່ລະຄົນ, ແຕ່ລະຄົນ, ແຕ່ລະຄົນ. ອາເມນ. ເຮົາຮ່ວມໃຈກັນອະທິຖານກັນນະ. ສັນລະເສີນພະເຈົ້າ, ຂອບຄຸນພະອົງໃນທຳມະຂອງພະອົງເຈົ້າ ສິດສອນໃຫ້ພວກຂ້າພະອົງໄດ້ເຂົ້າໃຈເຖິງການຖິ້ມສິ່ງເກົ່າໃຈໃໝ່, ການທີ່ຢູ່ໃນສ່ວນລວມກັບພະອົງ ຄືການສາມັກຄີທຳກັບພະເຢຊູຄຣິດເຈົ້າຂອງພວກຂ້າພະອົງທັງຫຼາຍ. ເປັນສິ່ງທີ່ຍາກທີ່ພວກຂ້າພະອົງຈະເຂົ້າໃຈທັງໝົດເຫຼົ່ານີ້ໄດ້, ແຕ່ຂໍພະເມດຕາຂອງພະອົງເຈົ້າ, ພະອົງເຈົ້າຊົງສັນຍາບອກວ່າ ຄວາມສັດຊື່ ແລະ ໃນຄວາມເຊື່ອທີ່ພວກຂ້າພະອົງມີດ້ວຍຄວາມໝັ້ນໃຈຢູ່ໃນພະອົງນັ້ນ ເຮັດໃຫ້ພວກຂ້າພະອົງໄດ້ເຫັນຄຳຕອບຢູ່ໃນພະອົງເຈົ້າ. ກໍຂໍພະເມດຕາຂອງພະອົງເຈົ້າຊົງຄຸ້ມຄອງປົກປັກຮັກສາພວກຂ້າພະອົງທັງຫຼາຍທີ່ກົ້ມຫົວອະທິຖານຂະນະນີ້ ແລະ ລູກຫຼານພວກຂ້າພະອົງທັງຫຼາຍທີ່ໄດ້ເກີດໃຫຍ່ມານຳຫຼັງ ໄດ້ຮູ້ຈັກກັບພະເຢຊູຄຣິດເຈົ້າຫຼາຍຂຶ້ນ. ຈຶ່ງທູນຂໍ ແລະ ຈຶ່ງມອບພວກຂ້າພະອົງທັງໝົດນີ້ໄວ້ໃນນາມຊື່ຊົງລິດຂອງພະຄຣິດເຈົ້າ. ອາເມນ. ເດີພີ່ນ້ອງ ອັນນ່າ ສາມັກຄີທຳເສົາຈະມານີ້ ຢູ່ນະ ເຮືອນແມ່ປ້າພະນອມ ຮັບໄດ້ບໍ່ປ້າ? ໂອ້ ໄດ້ ສະບາຍມາກ ພີ່ນ້ອງ ຢູ່ເຮືອນແມ່ປ້າພະນອມເດີພີ່ນ້ອງ. ແວວຄ່ຳ ແວວຄ່ຳ.